ເອົ້າ ພໍ່ແມ່ພີ່ນ້ອງ ເຊິ່ງແມ່ນວ່າຕອນນີ້ເພິ່ນຈະທຳການເທພື້ນນ້ຳບາດານໃຫ້ກັບອ້າຍສິງເນາະ. ເຊິ່ງມື້ວານນີ້ເພິ່ນກໍມຸງເນາະພີ່ນ້ອງເນາະ ຄືການມຸງນີ້ກໍມຸງເປັນສະຕາຍຊົງໂມເດີນເນາະພີ່ນ້ອງ ຄ້າຍໆກັບເຮືອນເພິ່ນເລີຍເນາະພີ່ນ້ອງ. ແລະກະແປ້ນລົມນີ້ກະສີດຽວກັບເຮືອນເນາະພີ່ນ້ອງ ເພາະວ່າເອົາແປ້ນລົມສ່ວນທີ່ເຫຼືອຢູ່ພຸ້ນມາໃສ່ໂຕນີ້ເນາະພີ່ນ້ອງເນາະ. ມຸງແບບໂມເດີນນີ້ກະຈະງ່າຍອີກເນາະພີ່ນ້ອງ ແລະກະປະຢັດໄປອີກ. ຖ້າວ່າເຮົາມຸງລົງແບບນີ້ກະຈະໄດ້ໃຊ້ງົບຫຼາຍອີກເນາະພີ່ນ້ອງ. ເຊິ່ງວ່າຕອນນີ້ແຫຼະເພິ່ນກະຈະທຳການເທພື້ນນ້ຳບາດານນີ້ແຫຼະເນາະພີ່ນ້ອງເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກະຈະມາຢູ່ບ້ານຂອງອ້າຍສິງເພິ່ນອີກແລ້ວ ກະຈະເປັນບັນຍາກາດຍາມເຊົ້າໆເນາະພີ່ນ້ອງເນາະ. ເຊິ່ງບັນຍາກາດມື້ນີ້ກະ ໂອ້ ຄຶ້ມຟ້າຄຶ້ມຝົນເນາະພີ່ນ້ອງເນາະ. ກະຕັ້ງແຕ່ທີ່ເຮັດບ້ານຂອງອ້າຍສິງມານີ້ ຝົນກະຍັງບໍ່ທັນຕົກເນາະພີ່ນ້ອງເນາະ. ອັນທີ່ຕົກກະຕັ້ງແຕ່ມື້ທີ່ບັກເສົາ ຫຼືວ່າບາກເສົາພຸ້ນແຫຼະເນາະພີ່ນ້ອງ. ກະຕັ້ງແຕ່ພຸ້ນມານີ້ກະຍັງບໍ່ໄດ້ຕົກເລີຍຝົນເນາະ. ກະເຫັນຕົກມື້ຄືນນີ້ກະປະລອກປອກແປກເນາະພີ່ນ້ອງ ກະບໍ່ພໍຊິແຮງຍ້ອນຫັ້ນແຫຼະເນາະພີ່ນ້ອງເນາະ. ເຊິ່ງມື້ວານນີ້ທາງຊ່າງເພິ່ນກະເຮັດເນາະພີ່ນ້ອງເນາະ ໄດ້ມຸງນ້ຳບາດານຂອງອ້າຍສິງກະເສັດສິ້ນເປັນທີ່ຮຽບຮ້ອຍແລ້ວແຫຼະເນາະພີ່ນ້ອງເນາະ. ເຊິ່ງມື້ນີ້ເພິ່ນກະເລີຍຈະທຳການເທພື້ນຫັ້ນແຫຼະເນາະພີ່ນ້ອງເນາະ ໃຫ້ມັນເສັດສິ້ນ ແລ້ວກະຫຼັງຈາກນັ້ນເພິ່ນກະຊິເຮັດຫ້ອງນ້ຳບໍ່ ເຮືອນຄົວບໍ່ຫັ້ນແຫຼະພີ່ນ້ອງເນາະ. ກະຍັງຫຼາຍຢ່າງຢູ່ ຄືຫ້ອງນ້ຳກັບເຮືອນຄົວນີ້ເພິ່ນກະຈະເອົາຕິດກັນເນາະພີ່ນ້ອງເນາະ. ຫ້ອງນ້ຳຢູ່ຂ້າງໜຶ່ງ ເຮືອນຄົວຢູ່ຂ້າງໜຶ່ງ ແລ້ວກະສະດວກສະບາຍເນາະພີ່ນ້ອງເນາະ. ພີ່ນ້ອງ ເພື່ອບໍ່ເປັນການຊັກຊ້າເສຍເວລາ ບ່າວແອນກະຈະໄດ້ພາພໍ່ແມ່ພີ່ນ້ອງ FC ເຂົ້າໄປອັບເດດທາງໃນເລີຍວ່າ ເປັນຈັ່ງໃດຈັ່ງໃດ ບັນຍາກາດຍາມເຊົ້າໃຫ້ພໍ່ແມ່ພີ່ນ້ອງ FC ເບິ່ງນີ້ແຫຼະພີ່ນ້ອງເນາະ. ກະຊັ້ນກະເບິ່ງກັນເລີຍເນາະພີ່ນ້ອງ. ເອົ້າ ພໍ່ແມ່ພີ່ນ້ອງ ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານຂອງອ້າຍສິງເພິ່ນອີກແລ້ວເນາະພີ່ນ້ອງເນາະ. ບັນຍາກາດມື້ນີ້ກະປ້າ ພີ່ນ້ອງເອີຍ ບັນຍາກາດຝົນຊິຕົກບໍ່ເນາະ. ນີ້ແຫຼະບັນຍາກາດຄຶ້ມເນາະພີ່ນ້ອງ ບັນຍາກາດດີແຮງອີ່ຫຼີພີ່ນ້ອງມື້ນີ້. ກະແຕ່ຫຼັງຈາກທີ່ເຮັດບ້ານບ່າວສິງມາເນາະພີ່ນ້ອງເນາະ ຝົນກະຍັງບໍ່ໄດ້ຕົກຈັກເທື່ອເນາະພີ່ນ້ອງເນາະ. ຕົກມື້ຄືນນີ້ກະພໍດີສ່ຳນ້ຳໝອກ ພໍດີດິນລາຍເນາະພີ່ນ້ອງ ພໍດີຊຸ່ມໆໜ້ອຍໜຶ່ງ. ສາຍຄາໄຫຼສ່ຳນ້ຳໝອກນີ້ ປະລອກປອກແປກ ປະລອກປອກແປກເນາະພີ່ນ້ອງເນາະ. ຍັງບໍ່ແຮງເນາະພີ່ນ້ອງ ຕັ້ງແຕ່ຝົນຕົກມານີ້ ຕັ້ງແຕ່ຕັ້ງເຮືອນບ່າວສິງ ວ່າໄປຊັ້ນຊະພີ່ນ້ອງເອີຍ ຝົນກະບໍ່ໄດ້ຕົກເລີຍ. ຖືວ່າດົນເຕີບແລ້ວ ຝົນບໍ່ໄດ້ຕົກນີ້ ຫາກະຊິມາລອງວານນີ້ກະໜ້ອຍດຽວເນາະ. ເຊິ່ງເປີດພາບມາຕອນນີ້ກະຫຼັງຈາກທີ່ເພິ່ນມຸງນ້ຳບາດານແລ້ວ ຕອນນີ້ເພິ່ນກຳລັງຈະທຳການເທພື້ນນ້ຳບາດານນີ້ແຫຼະເນາະພີ່ນ້ອງເນາະ. ເຊິ່ງມື້ນີ້ກະຍັງບໍ່ມີໃຜເຂົ້າມາເນາະພີ່ນ້ອງ ກະໜ້າຈະມີແຕ່ບ່າວແອນນີ້ແຫຼະເຂົ້າມາເນາະພີ່ນ້ອງເນາະ. ທາງບ່າວແຊນກະຄືວ່າໄດ້ຍິນເພິ່ນເວົ້າວ່າ ຊິໄປເຊໂປນເນາະພີ່ນ້ອງ ພະອາຈານມາ ເພິ່ນກະເລີຍເດີນທາງໄປເຊໂປນ. ເພິ່ນກະເລີຍມອບງານໃຫ້ທາງນີ້ ໃຫ້ບ່າວແອນເບິ່ງຖ້າຫັ້ນແຫຼະເນາະພີ່ນ້ອງ. ອັນນີ້ແຫຼະ ບ່າວແອນກະຈະໄດ້ອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ສີເຮືອນກັບສີນ້ຳບາດານນີ້ກະ ໂອ້ ອັນດຽວກັນເລີຍເດ້ພີ່ນ້ອງເອີຍ. ຫຼັງຈາກທີ່ມັນເຫຼືອແຕ່ຜູ້ ກະເລີຍເອົາມາໃສ່ແປ້ນລົມບ່ອນມຸງນ້ຳບາດານໃຫ້ເພິ່ນນີ້ແຫຼະເນາະພີ່ນ້ອງເນາະ. ມຸງສະໄຕໂມເດີນນີ້ກະປະຢັດງົບປະມານຂຶ້ນອີກເດ້ພີ່ນ້ອງເອີຍ ໄຄກວ່າມຸງຊົງຈັ່ວເນາະພີ່ນ້ອງເນາະ. ມຸງຊົງຈັ່ວແບບວ່າຊົງອັນມຸງອອກສອງທາງນະ ເພາະວ່າເຮົາຈະໄດ້ສັງກະສີນີ້ ສົມມຸດວ່າໃຊ້ສັງກະສີນີ້ຫົກແຜ່ນ ກະມຸງອອກໄປນັ້ນອີກ ທາງໃນອີກຫົກແຜ່ນ ພໍດີເປັນ 12 ເນາະພີ່ນ້ອງ. ຖ້າວ່າມຸງແບບນີ້ກະປະຢັດຂຶ້ນອີກ. ນີ້ແຫຼະ ກະພໍດີເນາະພີ່ນ້ອງ. ຄືເຮັດບ່ອນມຸງແທັງນ້ຳໃຫ້ເພິ່ນນີ້ກະ ມຸງນ້ຳບາດານເນາະພີ່ນ້ອງ ບ່າວແອນວ່າຜິດ ມຸງນ້ຳບາດານໃຫ້ເພິ່ນນີ້ກະປະມານ 2 ຄູນ 2 ເນາະພີ່ນ້ອງເນາະ. ຂະໜາດ 2 ແມັດ ຂະໜາດ 2 ແມັດ 2 ຄູນ 2 ຫັ້ນແຫຼະ. ກະຈະໄດ້ຮົ່ມແລ້ວບ່າວສິງພຸ້ນ ທາງເພິ່ນກະເລີ່ມຕຸ້ຍຂຶ້ນແລ້ວໄດ໋ ບ່າວສິງຄູ່ມື້ນີ້ພີ່ນ້ອງເອີຍ ໂຕເລີ່ມໜາຂຶ້ນແລ້ວໄດ໋. ບ່າວສິງຄົນໂກ້ ຈະຍິ້ມຊ່າງພໍ່ແມ່ພີ່ນ້ອງ ຍິ້ມໄດ້ນະ. ປາກໜັກໄດ໋ ບ່າວສິງນີ້ ຄົນບໍ່ຄ່ອຍມັກປາກ ແຕ່ເລື່ອງເຮັດນີ້ເຮັດຢູ່ ແຕ່ວ່າປາກນີ້ບໍ່ຄ່ອຍປານໃດ. ອັນນີ້ເນາະພີ່ນ້ອງ ທາງຊ່າງເພິ່ນກຳລັງທຳການຈະເທນ້ຳບາດານໃຫ້ ອ້າຍສິງ ຫຼືວ່າບ່າວສິງ ເອີ້ນແນວໃດກໍໄດ້ນະພີ່ນ້ອງເອີຍ. ນີ້ແຫຼະ ຊ່າງເຮັດຜູ້ດຽວບໍ່ບາດນີ້ເນາະ? ຫ້ອງນ້ຳນີ້ເຮັດກັບໃຜເດ້? ຊ່າງຜູ້ນັ້ນມາເຮັດຫ້ອງນ້ຳນີ້ ມາຫັ້ນແຫຼະເນາະ. ບໍ່ຮູ້ ເພາະວ່າເຂົາມີງານຫຼາຍບ່ອນ. ດຳນາບໍ່? ແມ່ນ ເພິ່ນໄປເບິ່ງງານເພິ່ນບ່ອນຕ່າງຫາກ. ລາວໄປຮັບງານບໍ່? ໄປເບິ່ງບ່ອນແກ້ງແຮດເຂົາມາຫາ. ອໍ ລາວກໍໄປໄກເນາະ. ກໍບໍ່ໄກເດ້ແກ້ງແຮດ. 12 ກິໂລເນາະ. ແຕ່ບ້ານນາຊາຍໄປນີ້ 12 ກິໂລ ແກ້ງແຮດ. ນີ້ແຫຼະ ເພິ່ນຈະທຳການເທນະພີ່ນ້ອງເນາະ. ອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງມື້ນີ້. ໄມ້ຊື້ມາວານນີ້ເຫຼືອບໍ່ນີ້ ຫຼືວ່າຕັ້ງໃຈໃຫ້ມັນເຫຼືອ? ເພິ່ນຕັ້ງໃຈມາໃສ່ຫ້ອງນ້ຳເນາະ. ຊື້ມາແທນຕົວນັ້ນ. ແມ່ນ. ແມ່ນແຫຼະພີ່ນ້ອງ ເພາະວ່າມັນຄົນລະເຈົ້າເນາະພີ່ນ້ອງ. ຄືເຮັດຫ້ອງນ້ຳນີ້ກໍຈະເປັນແມ່ໃຈດີອີກຄົນໜຶ່ງ ສ່ວນຕົວນັ້ນຈະເປັນສ່ວນຂອງແມ່ເພັດເພິ່ນເນາະພີ່ນ້ອງເນາະ. ກໍໃຈດີເບິດຄູ່ທ່ານຫັ້ນແຫຼະພີ່ນ້ອງ ແຕ່ວ່າມັນເປັນຄົນລະສ່ວນກັນຫັ້ນນະ ບໍ່ແມ່ນສ່ວນດຽວກັນ. ເພິ່ນກໍເອົາໄມ້ຕົວນີ້ ແລ້ວກໍເອົາມາທົດແທນຕົວນີ້ເນາະພີ່ນ້ອງ. ຖ້າວ່າເອົາໄປເຮັດຫ້ອງນ້ຳນີ້ ພໍດີບໍ່ຈັກເນາະ? ບໍ່ພໍເນາະ. ຫ້ອງນ້ຳມັນບວກທັງບົດດັງໄຟ ມັນຕົກຢູ່ 6 ແມັດພຸ້ນບໍ່ຈັກເນາະ. 2 ແມັດ 4 ແມັດ 4 ເພື່ອຄອນ ຜູ້ນີ້ເປັນ 6 ແມັດ ໄດ້ຕໍ່ 2 ແມັດ. ທ້ອງມັນນະ 4 4 ມັນກໍເປັນ 6 ແລ້ວ. ຜູ້ນີ້ເປັນ 6 ໄດ້ຕໍ່ອີກເນາະ ໄດ້ຕໍ່ 2 ແມັດ. ມັນກໍນີ້ແຫຼະ ໝົດເຮືອນນີ້. ໝົດເຮືອນເພິ່ນນີ້ແຫຼະ. ກໍຊ່ຳນີ້ໂລດແຫຼະເນາະພີ່ນ້ອງເນາະ. ນ້ອຍໆກໍຊ່ຳນີ້ຫັ້ນແຫຼະ. ແຕ່ຕໍ່ແຕ່ມັນຍາວເປັນສອງ. ເພາະວ່າຈະເຮັດຍາວໆ ຄືຢາກຄ້າຍໆ ອັນຫໍພັກຫັ້ນເນາະ ເຮັດຍາວໆໄປປະຊັນ. ຈັບຄືດູຊິງ ຫ້ອງຄືດູ. ທາງບ່າວຊິງເພິ່ນກໍຊ່ອຍສ້າງກວ່ານີ້ແລ້ວ. ເອົາໄມ້ມາຫ້ອງ ໄມ້ມາຫ້ອງ ມັນຈະບໍ່ເຈັບມື. ຫຼາຍໆຄົນກໍ ໂອ້ ຄືບໍ່ເຮັດຄອກໄກ່ໃຫ້ເພິ່ນກ່ອນແດ່ວ່າ. ຄອກໄກ່ກໍນີ້ແຫຼະເນາະພີ່ນ້ອງ ຖ້າເອົາເສດໄມ້ໂຕທີ່ມັນເຫຼືອນີ້ແຫຼະ. ຖ້າວ່າເຮົາຈະເຮັດກ່ອນ ພັດເຮົາຢາກຖ້າເອົາເສດໄມ້ໂຕນີ້ ເຮົາກໍເລີຍຖ້າເອົາເສດໄມ້ເນາະພີ່ນ້ອງ ເພາະວ່າອາໄສເອົາເສດໄມ້ໄປຕອກໃຫ້ເພິ່ນ. ໄມ້ມັນກໍເຫຼືອຢູ່ດອກ ແຕ່ວ່າເຮົາບໍ່ຢາກຕັດໄມ້ ກໍເລີຍຖ້າເອົາເສດໄມ້. ເປັນຈັ່ງໃດ ໄກ່ບໍ່ເຫັນເລີຍບໍ່ ບ່າວຊິງ? ບໍ່ເຫັນເລີຍເນາະ. ອໍ ມັນໄປທ່ຽວໄປເນາະ. ປ່ອຍມື້ໜຶ່ງເນາະພີ່ນ້ອງ ມື້ສອງມາພັດບໍ່ເຫັນ. ສຽງກະແຈ້ຄັນຮ້ອງອີ່ຫຼີ ແອກແອກແອກເນາະພີ່ນ້ອງ. ບໍ່ເຄີຍກິນຈັກເທື່ອເດ້ກະແຈ້. ນີ້ແຫຼະ ເບິ່ງເພິ່ນເທເດີພີ່ນ້ອງມື້ນີ້. ວຽກກໍບໍ່ໄດ້ຫຼາຍປານໃດດອກມື້ນີ້ກໍໄດ້ ເລັກໆນ້ອຍໆນີ້ແຫຼະ. ດຽວຈະພາໄປເບິ່ງບ່ອນຫ້ອງນ້ຳກ່ອນເນາະພີ່ນ້ອງເນາະ. ວ່າຢູ່ບ່ອນໃດບ່ອນໃດ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນ. ນີ້ແຫຼະ ໂຕນີ້ບ່າວແຊນເພິ່ນວ່າຖ້າເພິ່ນມາເນາະພີ່ນ້ອງ ຈັ່ງເທ ໂຕທາງໜ້າບ້ານບ່າວຊິງນີ້ແຫຼະເນາະພີ່ນ້ອງ. ເພິ່ນລົງມາແຕ່ເຊໂປນພຸ້ນແຫຼະ ເພິ່ນວ່າຈັ່ງເທພ້ອມກັນ. ນີ້ແຫຼະນີ້ ເທໂຕນີ້ແລ້ວແຫຼະ ໄປເຮັດເຮືອນຄົວຢູ່ທາງຫຼັງບາດນີ້ເນາະພີ່ນ້ອງ. ທີແລກໆວ່າຈະເຮັດອັນນີ້ ເທແລ້ວ ແລ້ວກໍໃຫ້ເພິ່ນດັງໄຟຢູ່ຫັ້ນ ແອ້ມໃຫ້ເພິ່ນຢູ່ຫັ້ນ. ແລ້ວທີນີ້ທາງແມ່ເພິ່ນວ່າ ໂອ້ຍ ປ່ຽນໃຈວ່າເອົາໄປເຮັດທາງຫຼັງເນາະພີ່ນ້ອງ ກໍຈະໄປເຮັດທາງຫຼັງເນາະ. ດຽວຈະພາໄປເບິ່ງທາງຫຼັງກ່ອນບາດນີ້. ນີ້ແຫຼະບ່ອນທາງຫຼັງກໍໄດ້ນະພີ່ນ້ອງ. ທາງຫຼັງນີ້ຈະເຮັດບ່ອນນີ້ເລີຍແມ່ເພິ່ນວ່າ. ນີ້ແຫຼະບ່ອນບ່າວຊິງຈູດຂີ້ເຫຍື້ອນະພີ່ນ້ອງ ເຮັດບ່ອນນີ້ເລີຍນີ້. ເຮັດຫ້ອງນ້ຳຢູ່ນີ້ ເຮືອນຄົວຢູ່ນີ້ເນາະພີ່ນ້ອງ ເຮັດຕິດກັນຫັ້ນນະ ຄ້າຍໆຫ້ອງແຖວພີ່ນ້ອງ. ຂ້າງນີ້ເປັນຫ້ອງນ້ຳ ຂ້າງນັ້ນເປັນເຮືອນຄົວ ແລ້ວກໍມຸງສະໄຕໂມເດີນຫັ້ນແຫຼະ ມຸງລົງລອບດຽວຊິຄືເກົ່າເນາະພີ່ນ້ອງ. ຄືວ່າຖັງມັນກໍຈະເອົາລົງນີ້ເລີຍນີ້ ເອົາລົງບ່ອນນີ້ເລີຍເນາະພີ່ນ້ອງ. ນີ້ເດ້ ແລ້ວກະຍາມແລງເພິ່ນກໍຈະຖົມດິນໃຫ້ເນາະພີ່ນ້ອງ ຖົມດິນມາໃຫ້ ກະເສັດສິ້ນເນາະ. ໄກ່ເພິ່ນບໍ່ແມ່ນຢູ່ແຖວນີ້ບໍ່ ຫຼືວ່າຈັ່ງໃດເດ? ຕົ້ນນີ້ເພິ່ນກໍງາມເດ້ພີ່ນ້ອງເອີຍ. ນີ້ເດ້ ເພິ່ນໃສ່ປຸຍບໍ່ ຫຼືເພິ່ນເຮັດຫຍັງ ເພິ່ນຈັ່ງສັກອັນນີ້. ຊິໄດ້ກິນອີ່ຫຼີໄດ໋ນີ້ພີ່ນ້ອງເອີຍ. ເລີ່ມງາມແລ້ວ ກໍບໍ່ຮູ້ວ່າຕົ້ນຫຸ່ງມັນຊິຕິດບໍ່. ໃບຄືມີໜ້ອຍດຽວໜຶ່ງອັນນີ້ ບໍ່ຕິດເນາະພີ່ນ້ອງ ຕາຍເລີຍ. ຕິດແຕ່ຕົ້ນໝາກມ່ວງນີ້ແຫຼະ ຕິດຢູ່ຕົ້ນໝາກມ່ວງ. ໂຕນີ້ກໍຫຼັງຈາກທີ່ບໍ່ແຊລົງມາກໍຈະໄດ້ມ້າງອັນນີ້ເນາະພີ່ນ້ອງເນາະ. ກະທ່ອມເພິ່ນນີ້ ແມ່ເພັດເພິ່ນວ່າຢາກໃຫ້ບ່າວແອນອ້ອມກັບບ່າວຊິງໃຫ້ໄກ່ຢູ່ໃນນີ້ເນາະພີ່ນ້ອງ. ດຽວອັນຈະພາເພິ່ນອ້ອມຢູ່ນີ້ແຫຼະນີ້ ໃຫ້ມັນຢູ່ໃນນີ້ເນາະພີ່ນ້ອງ. ແຕ່ວ່າຢູ່ໃນນີ້ຝົນຕົກມານີ້ກະຍາກອີກເດ້ ນີ້ມັນຊິປຽກນະພີ່ນ້ອງເນາະ. ຖ້າວ່າຊິຂັງໃສ່ຕາລ່າງພັດຢ້ານມັນເໝັນຂີ້ມັນ. ບາງທີກໍຈະປ່ອຍໄວ້ໄປຊີ້ກ່ອນແຫຼະ ຢ້ານຝົນຕົກມາໃສ່ມັນແຫຼະ ຢ້ານມັນຕາຍໜາວ. ເພາະວ່າລໍໃຫ້ມັນເສັດສິ້ນຕົງນີ້ກ່ອນເນາະພີ່ນ້ອງ ເພາະວ່າເພິ່ນຍັງຊິອ້ອມຕາຂ່າຍໃຫ້ບ່າວຊິງຢູ່ເນາະ. ທາງບ່າວແຊນເພິ່ນກຳລັງຊິສັ່ງຫຼັກຮົ້ວມາເນາະພີ່ນ້ອງ. ແລະ ຫຼັງຈາກນັ້ນກະອ້ອມຕາຂ່າຍ ອ້ອມຈຶດເລີຍນະ ແບບວ່າໃຫ້ມັນເປັນດິນຂອງເພິ່ນ ໂຊນຂອງໃຜຂອງມັນເລີຍນະພີ່ນ້ອງ ແບບວ່າຈະເປັນສ່ວນຕົວຂອງເພິ່ນຫັ້ນນະ. ຫຼັງຈາກທີ່ເພິ່ນທາສີກໍງາມເດ້ ແດງຄັກເດ້ພີ່ນ້ອງເອີຍ ນີ້ ແດງ ຖືວ່າງາມເນາະພີ່ນ້ອງ. ຫຼັງຈາກທາແລ້ວ ນີ້ໄກ່ເພິ່ນກໍໄດ້. ແມ່ນໃຜບ່າວຊິງ ເຫັນໂຕດຽວ ບ່າວຊິງໄກ່. ຍັງເຫັນຢູ່ເນາະ. ບໍ່ເຫັນແຕ່ໂຕເສຍຫັ້ນເນາະ. ບໍ່ເຫັນໂຕໜຶ່ງເນາະພີ່ນ້ອງເນາະ. ມັນໄປທາງໃດດີ? ເຂົ້າແຖວດອນນີ້ບໍ່? ມັນຫາຢູ່ຫາກິນແຖວນີ້ແລ້ວ. ບັນຍາກາດດີຄືດໍເນາະພີ່ນ້ອງ. ດັງໄຟເຮັດຫຍັງອັນນີ້ນະ? ບໍ່ ທັງເຮັດກິນບໍ່? ໜຶ້ງເຂົ້າ. ໜຶ້ງສວາຍແທ້. ໂອ້ ເຂົ້າຫາກະມາ ເຂົ້າຫາກະມາ. ຄືບໍ່ມາວ່າແຕ່ມື້ຄືນນີ້ພຸ້ນ. ລືມ ກໍເລີຍມາຍາມເຊົ້າ. ວ່າຝົນຊິຕົກແຮງນະ. ແຮງບໍ່ຝົນຄືນນີ້? ບໍ່ແຮງ ບໍ່ແຮງຊ້ຳ. ຄັນແຮງນີ້ຄາຢູ່ເນາະ ເຢັນໄດ໋ ຄັນຝົນຕົກແຮງນະ. ອັນນີ້ຊິໜຶ້ງເຂົ້າເນາະພີ່ນ້ອງ. ແລ້ວດັງໄຟເປັນໃດບໍ່ສິ່ງນີ້? ບໍ່ແມ່ນດັງໄຟບໍ່ໄດ້ຕິດເດ້ພີ່ນ້ອງເອີຍ. ເພາະວ່າສ່ວນຫຼາຍນີ້ບໍ່ໄດ້ຄ່ອຍດັງໄຟ ບໍ່ແມ່ນ ເດືອນໜຶ່ງນີ້ບໍ່ໄດ້ດັງຈັກເທື່ອ 2 ເດືອນ 3 ເດືອນໄດ້ດັງດອກໄຟເທື່ອໜຶ່ງ. ບໍ່ແມ່ນ ບາງທີກໍບໍ່ໄດ້ດັງແລ້ວ ພໍແລ້ວ ຫຼາຍແລ້ວ. ມັນບໍ່ໄດ້ເບິດເດ້ນະ ພໍແລ້ວ. ເຮັດກິນຫຍັງ? ຕົ້ມໄຂ່ບໍ່ ຫຼືທອດໄຂ່? ຫຼືວ່າຕົ້ມໝີ່ບໍ່? ມາມ່າ ຕົ້ມມາມ່າເນາະພີ່ນ້ອງ. ບໍ່ແຊນມັນເຂົ້າມາບໍ່ມື້ນີ້? ລາວບໍ່ໄດ້ບອກບໍ່ວ່າລາວໄປວຽກ? ລາວຊິໄປວຽກໄດ໋ມື້ນີ້. ຮະ? ລາວໄປໃສ? ຈື່ຢູ່ເນາະ ເຈົ້າກໍໄດ້. ກະເປົາບໍ່ໄດ້ປະເນາະ ແຕ່ແອວນະ. ກະເປົາຂັດແອວຕະຫຼອດເນາະ. ເງິນຫຼາຍບໍ່? ບໍ່ເຖິງ. ແລ້ວນອນກໍຊິລັກໄຂ່ ມັນກໍວ່າເຕັມ ມີແຕ່ແບ່ງອັນເງິນຫຼຽນມາຈັກ. ເບິ່ງເພິ່ນດັງໄຟນະພີ່ນ້ອງ ເພິ່ນໜຶ້ງເຂົ້າ. ເອົາຫຍັງຕິດລົດມາໃສ່ນີ້? ໂອ້ ເກັບເອົາ ເກັບເອົາ. ຈົມມົນຊະນະນະຮະ ບໍ່? ຈົມມົນຊະນະນະຮະ. ເຫັນປາກຕິ່ງຮະ ເຫັນວ່າມີກະທາດັງໄຟ ຄິດວ່າມີກະທາແລ້ວມາ ອັນ ປັນໃຫ້ແດ່. ຄັນບໍ່ແອນກໍມີຢູ່ກັບກະທາເປົ່ານ້ຳເຢັນ ບໍ່ແອນເປົ່ານ້ຳເຢັນນີ້ ເຢັນປັບແລ້ວເປົ່ານ້ຳຮ້ອນນີ້. ກະທາບໍ່ແອນໄດ້ ເຈົ້າເປົ່າເປັນບໍ່ ກະທາເປົ່ານ້ຳຮ້ອນໃຫ້ມັນເຢັນ ເປັນບໍ່? ຫຼືບໍ່ເປັນ? ບໍ່ຊິງ ໃຫ້ເພິ່ນດັງໄຟໜຶ້ງເຂົ້າກ່ອນນະພີ່ນ້ອງເນາະ. ກໍຈະອັບເດດໂຕນີ້ແຫຼະ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນ ເພາະເພິ່ນຈະທຳການເທນີ້ ເພິ່ນຈະຕີແມ່ນແບບກ່ອນເນາະພີ່ນ້ອງ ໃຫ້ມັນໄດ້ແບບ ຫຼັງຈາກນັ້ນເພິ່ນກໍຈະເທເນາະ. ນີ້ແຫຼະ. ຫົ່ມແລ້ວບາດນີ້. ຫົວມັນງົມເນາະ. ຕີຕົວນັ້ນອອກນອກໆ ບໍ່ໄດ້ບໍ່? ງັດອອກແລ້ວກໍຕີຢູ່ນອກພຸ້ນ ມັນເຊິງ. ລາວຖອດອ້ອຍ ຖອດຫຍັງນະ? ອ້ອຍປາດມືເດີ. ໄມ້ອັນນີ້ຄືຊິແມ່ນໄມ້ຕາຍແລ້ວເບິ່ງນີ້ເນາະ ຄືຊິແມ່ນໄມ້ຕາຍແລ້ວເບິ່ງນີ້. ຮະ? ຍັງອ່ອນຢູ່ບໍ່? ຄືສີແດງ ໆ. ບໍ່ ເຂົາເລື່ອຍແບບໄມ້ຍາງອ່ອນ. ມັນເບົາ. ໄມ້ມັນບໍ່ທັນເຂົ້າແກ່ນ. ມີແຕ່ໄມ້ຍາງເນາະ ເລື່ອຍເນາະ ບໍ່ຄ່ອຍມີໄມ້ກົງ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເດີພີ່ນ້ອງເອີຍ ກໍມາຕໍ່ກັນ EP ຕໍ່ໄປເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຈະຂໍໂຕຈົບຄລິບໄວ້ກ່ອນນະພີ່ນ້ອງ ດຽວຈະອັບເດດໃຫ້ເພິ່ນເບິ່ງອີກທີໜຶ່ງເນາະພີ່ນ້ອງເນາະ ຫຼັງຈາກທີ່ເພິ່ນເທອັນນີ້ແຫຼະເນາະພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີພີ່ນ້ອງເອີຍ. ເອົ້າ ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງທຸກກຳລັງໃຈທີ່ເຂົ້າມາຮັບຊົມ ຂໍໃຫ້ຢູ່ດີມີແຮງ ສຸກກາຍສຸກໃຈ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນພີ່ນ້ອງເອີຍ.